ທ່ານຜູ້ຊົມທີ່ເຄົາລົບ, ໃນຕອນເຊົ້າຂອງວັນທີ 23 ມັງກອນ 2013 ເຊິ່ງວ່າເປັນມື້ທີ 6 ຂອງການເປີດງານມະຫະກຳທ່ອງທ່ຽວອາຊຽນປະຈຳປີ 2013 ນີ້ ທີ່ສູນການຄ້າລາວໄອເຕັກກໍຍັງຄຶກຄື້ນກັບການພົບປະກັນຂອງບັນດານັກທຸລະກິດໃນຂະແໜງການທ່ອງທ່ຽວ, ບໍ່ວ່າຈະເປັນການພົບປະ ແລະ ແລກປ່ຽນຂໍ້ມູນຂ່າວສານເຊິ່ງກັນແລະກັນ ໃນການພັດທະນາຂະແໜງການທ່ອງທ່ຽວ ແລະ ການຕົກລົງສັນຍາໃນການຮັບສົ່ງນັກທ່ອງທ່ຽວເຊິ່ງກັນແລະກັນອີກດ້ວຍ. ຄຽງຄູ່ກັນນັ້ນ, ໃນຕອນເຊົ້າຂອງວັນດັ່ງກ່າວກໍໄດ້ມີສອງກອງປະຊຸມ, ໃນນັ້ນກໍມີກອງປະຊຸມສະຫຼຸບຫຍໍ້ສຳລັບສື່ມວນຊົນກ່ຽວກັບວຽກງານຂອງອົງການທ່ອງທ່ຽວແຫ່ງຊາດອາຊຽນ ເປັນຕົ້ນແມ່ນຂອງປະເທດບຣູໄນດາລຸສະລາມ ແລະ ຂອງປະເທດມຽນມາ ແລະ ອີກໜຶ່ງກອງປະຊຸມກໍຄືກອງປະຊຸມນັດພົບຍ່ອຍໜຶ່ງຂອງງານການແລກປ່ຽນດ້ານການທ່ອງທ່ຽວອາຊຽນ. ກອງປະຊຸມທີ່ຈັດຂຶ້ນໃນຕອນເຊົ້າວັນທີ 23 ມັງກອນ 2013 ຄືກອງປະຊຸມສະຫຼຸບຫຍໍ້ຂອງອົງການທ່ອງທ່ຽວແຫ່ງຊາດບຣູໄນດາລຸສະລາມ, ເຊິ່ງທ່ານນາງ ມາເລນີ ຮາຈີຊັບຕູ ຮັກສາການຜູ້ອຳນວຍການທ່ອງທ່ຽວ ກົມພັດທະນາ ກະຊວງອຸດສາຫະກຳ ແລະ ຊັບພະຍາກອນປະເທດບຣູໄນດາລຸສະລາມ, ເຊິ່ງທ່ານກໍໄດ້ກ່າວເຖິງສະພາບລວມຂອງປະເທດບຣູໄນດາລຸສະລາມ ທີ່ມີເມືອງຫຼວງຊື່ວ່າ ບັນດາຊີລີເບກາວັນ ມີຫຼາກຫຼາຍສະຖານທີ່ທ່ອງທ່ຽວທີ່ໜ້າສົນໃຈ ແລະ ສາມາດສ້າງຄວາມດຶງດູດແກ່ນັກທ່ອງທ່ຽວໄດ້ເປັນຢ່າງດີ, ເປັນຕົ້ນກໍແມ່ນສະຖານທີ່ທ່ອງທ່ຽວທີ່ບ້ານນ້ຳ ຫຼື ທີ່ຮູ້ຈັກກັນດີກໍແມ່ນກຳປັງເອເຢີ ທີ່ໄດ້ສ້າງຄວາມປະທັບໃຈແກ່ນັກທ່ອງທ່ຽວພາຍໃນອາຊຽນເປັນຈຳນວນຫຼາຍ ແລະ ນັກທ່ອງທ່ຽວເອີຣົບອີກຈຳນວນໜຶ່ງ, ໂດຍຜ່ານການສອບຖາມບັນດານັກທ່ອງທ່ຽວມາແລ້ວໃນປີ 2012. ທ່ານນາງ ມາເລນີ ຮາຈີຊັບຕູ ກໍຍັງໄດ້ກ່າວເຖິງນະໂຍບາຍການທ່ອງທ່ຽວຂອງປະເທດບຣູໄນ ຕໍ່ນັກທ່ອງທ່ຽວອາຊຽນ ແລະ ພາກພື້ນ, ໂດຍສະເພາະການໂຄສະນາໃນໄລຍະທີ່ຜ່ານມາ ກໍຈະມີທັງເວັບໄຊ, ແຜ່ນພັບ, ປຶ້ມນຳທ່ຽວ ແລະ ອື່ນໆ ແລະ ຫຼາກຫຼາຍກິດຈະກຳ, ໂດຍສະເພາະກໍແມ່ນການແຂ່ງຂັນເຮືອຊ່ວງ. ໂດຍລວມແລ້ວສະຖານທີ່ທ່ອງທ່ຽວທາງບຣູໄນກໍມີທັງທຳມະຊາດ, ປະຫວັດສາດ ແລະ ວັດທະນະທຳທີ່ຫຼາກຫຼາຍ. ໃນຕອນທ້າຍຂອງກອງປະຊຸມ, ບັນດາສື່ມວນຊົນກໍໄດ້ຖາມຄຳຖາມກ່ຽວກັບແຫຼ່ງທຳມະຊາດສຳລັບເດັກຢູ່ທີ່ບຣູໄນເປັນແນວໃດ? ຄົນສ່ວນໃຫຍ່ຂອງບຣູໄນແມ່ນຄົນອິດສະລາມ, ຈະມີຄວາມສ່ຽງຕໍ່ການທ່ອງທ່ຽວຫຼືບໍ່? ເຫຼົ້າເບຍ, ເຄື່ອງດື່ມມຶນເມົາ ເປັນເລື່ອງທີ່ທຸກຄົນໃຫ້ຄວາມສົນໃຈຕໍ່ການທ່ອງທ່ຽວຂອງອາຊຽນ, ມັນຈະມີຜົນກະທົບແນວໃດ? ທາງອົງການທ່ອງທ່ຽວບຣູໄນກໍໄດ້ຕອບຄຳຖາມຂອງສື່ມວນຊົນຢ່າງຊັດເຈນກ່ຽວກັບຂອບເຂດຂອງການໃຫ້ບໍລິການເຄື່ອງດື່ມມຶນເມົາ ແລະ ຕອບຄຳຖາມອື່ນໆອີກ. ທັງໝົດນັ້ນກໍຄືການສະຫຼຸບຫຍໍ້ກ່ຽວກັບການທ່ອງທ່ຽວໃນບຣູໄນດາລຸສະລາມ ແລະ ຫຼາຍປະເທດກໍຈະເປີດກອງປະຊຸມໃນການນຳສະເໜີການທ່ອງທ່ຽວຂອງຕົນ ຈົນເຖິງວັນທີ 24 ມັງກອນ 2013 ຈຶ່ງຈະສິ້ນສຸດລົງ, ພ້ອມກັນກັບກອງປະຊຸມອື່ນໆ ເຊັ່ນ ໃນຕອນເຊົ້າມື້ນີ້ກໍໄດ້ເປີດກອງປະຊຸມນັດພົບຍ່ອຍໜຶ່ງ. ສ່ວນມາໃນຕອນແລງກໍຈະມີກອງປະຊຸມນັດພົບຍ່ອຍສອງຂອງການແລກປ່ຽນດ້ານການທ່ອງທ່ຽວອາຊຽນ. ທັງໝົດນີ້ກໍຄືການເຄື່ອນໄຫວທີ່ສູນການຄ້າລາວໄອເຕັກ ກັບວຽກງານການພັດທະນາການທ່ອງທ່ຽວໃນຂົງເຂດອາຊຽນຂອງພວກເຮົາ. ວິລະສັກຖ່າຍພາບ, ສຸນິຕາ ພິມມະສອນ ລາຍງານຈາກສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ.